ໃຜກັບບ້ານກັບຊ່ອງ ແລ້ວກໍກັບມາເຮັດງານເນາະ ໃນວັນທີ 1 ພຶດສະພາ ຫຼືວ່າທີ 1 ເດືອນ 5 ທີ່ມື້ນີ້ນະ ມື້ຂ້ອຍຖ່າຍຄລິບນີ້ເນາະ ເພິ່ນເລີ່ມໃຊ້ລະບົບ TDAC ເນາະ ກໍຄື ຕມ.6 ແບບອອນລາຍເນາະ. ເພາະວ່າຄົນທີ່ເຂົ້າມາປະເທດໄທຊິໄດ້ກອກຂໍ້ມູນເນາະ ເປັນນັກທ່ອງທ່ຽວ ເອົາງ່າຍເປັນຄົນຕ່າງຊາດທີ່ໄດ້ເຂົ້າມາປະເທດໄທນະແມ່ນເນາະ ເພິ່ນຊິໄດ້ຮູ້ວ່າເຮົາພັກຢູ່ໃສ ຢູ່ໃສ ໂຮງແຮມໃດ ຢູ່ບ່ອນພັກບ່ອນໃດນະແມ່ນເນາະ ເພິ່ນຊິໄດ້ແບບ ງ່າຍຊະ ຊິໄດ້ແບບກອງຄົນ ງ່າຍຊະ ແບບວ່າ ສົມມຸດວ່າຄົນເປັນໂລກນັ້ນໂລກນີ້ຊີ້ນະ ເພິ່ນຈະເຮັດ ເວລາເກີດຫຍັງຂຶ້ນ ມັນຊິໄດ້ຮູ້ນະແມ່ນເນາະ. ເວລາເປັນລະບົບອອນລາຍນະແມ່ນເນາະ ກໍຄືແບບ ຕມ.6 ແບບອອນລາຍແຫຼະນະແມ່ນເນາະ ກໍຊິໄດ້ລົດກະດາດນຳ. ແລ້ວບັດນີ້ຢາກຮູ້ເນາະວ່າຄົນທີ່ແບບວ່າເຂົ້າມາມື້ນີ້ຫັ້ນ ຄອມເມັນມາບອກເນາະວ່າກອກຍາກຫຼືບໍ່ເນາະ. ອັນນີ້ເຫັນແຕ່ເພິ່ນແນະນຳເນາະ ໃນໂຊຊຽວນີ້ແຫຼະ ແລ້ວກະເຫັນຊ່ອງຢູທູບຕ່າງໆເນາະ ເພິ່ນເອົາມາແນະນຳເນາະ ກະບໍ່ຮູ້ວ່າຍາກຫຼືງ່າຍ ເພາະວ່າຂ້ອຍກໍຍັງບໍ່ເຄີຍໄດ້ກອກເນາະ. ບໍ່ຮູ້ວ່າ MOU ຄືພວກເຮົາກັບບ້ານນີ້ຊິໄດ້ກອກຫຼືບໍ່ນີ້ຍັງບໍ່ຮູ້ຄືກັນເນາະ. ກະຄືຊິບໍ່ຍາກດອກມັ້ງເນາະ ເພາະວ່າເຮົາກະມີຂໍ້ມູນຮຽບຮ້ອຍແລ້ວ ຖືວ່າເຮົາເຮັດງານເຮັດຫຍັງນະ ສົມມຸດວ່າ MOU ໄດ້ກອກຊີ້ນະ ເຮົາກໍມີບ່ອນຢູ່ເປັນຫຼັກເປັນແຫຼ່ງຢູ່ແລ້ວນະເນາະ ກໍຄືຊິບໍ່ຍາກເນາະ. ເອົາ ຜູ້ໃດກອກ TDAC ນີ້ກໍຄອມເມັນມາບອກເນາະ ຍາກຫຼືງ່າຍເນາະ.